ໂອລະນໍ ນວນເອີຍ. ບັດນີ້ເດີ ສະບາຍດີທຸກທ່ານຜູ້ມີກຽດທີ່ເຄົາລົບ ຕາມທີ່ນີ້ເຮົາເຫັນຢູ່ໃນຈໍນີ້ ໝໍລຳເຮົາ ເສລີລາວໄຂຄວາມ ພະຍາອຸ່ນ ຊະນານິກອນ ຕອນທີ 2 ຂໍກ່າວເລົ່າຄືນຕໍ່. ໃນໃຈຄວາມຂອງເສລີລາວເພື່ອລາວເສລີນັ້ນ ມັນມີບົດບາດອັນສຳຄັນ ແລະ ເນື້ອໃນໃຈຄວາມບອກເລົ່າຂອງພະຍາອຸ່ນ ຊະນານິກອນ ຜູ້ທີ່ຂ້າພະເຈົ້າໃຫ້ຄວາມເຄົາລົບນັບຖື ທີ່ທ່ານໄດ້ໃຊ້ສະຕິປັນຍາແບ່ງປັນໃຫ້ຂ້າພະເຈົ້າໄດ້ຮຽນຮູ້ກັບຄວາມເປັນຢູ່ ແລະ ສະພາບການການເມືອງໃນໄລຍະສົງຄາມໂລກຄັ້ງທີສອງ ແລະ ຫຼັງຈາກສົງຄາມໂລກຄັ້ງທີສອງ ແລະ ທ່ານໄດ້ເລົ່າຢ່າງຍືດຍາວ ທີ່ຂ້າພະເຈົ້າກໍມີຂໍ້ຄວາມສົນໃຈທີ່ເຫັນວ່າເປັນປະໂຫຍດຕໍ່ລູກບ້ານຫຼານເມືອງ ແລະ ນັກການເມືອງ, ນັກຮຽນ, ນິສິດ, ນັກສຶກສາ ເພື່ອໃຫ້ເຂົ້າໃຈເຖິງວ່າລາວອິດສະຫຼະກັບເສລີລາວ ມັນເປັນດ້ວຍອັນໃດ? ເນື້ອໃນໃຈຄວາມຂອງການຕໍ່ສູ້ລະຫວ່າງສອງການເມືອງແນວຄິດທີ່ແຍກທາງກັນນັ້ນ ໃນປີ 1941 ແລະ ທ່ານໄດ້ກ່າວຕໍ່ຂ້າພະເຈົ້າ ບໍ່ຄວນເຮັດຫຍັງ. ທ່ານວ່າ ບໍ່ຄວນເຮັດຫຍັງໃຫ້ອ້າຍບໍ່ພໍໃຈ, ເພາະຝັ່ງນັ້ນສະຖານະການຫຍຸ້ງຍາກສັບສົນຫຼາຍ. ໝາຍຄວາມວ່າ ພວກອ້າຍກໍຢູ່ໃນການປົກຄອງຂອງຝຣັ່ງເສດ ໃນຟາກຝັ່ງຂອງກຳຊ້າຍ ແລະ ທ່ານເອງກໍຢູ່ຟາກຂອງກຳຂວາ ໃນນາມເປັນທະຫານໄທ ຮັບໃຊ້ລາຊະການໄທ ຫຼື ຕໍ່ມາກໍໄດ້ຈັດຕັ້ງຂະບວນການເສລີລາວ ສະໜັບສະໜູນພັນທະມິດ ຕໍ່ສູ້ກັບພວກກະຫາຍສົງຄາມ ກໍ່ຄວາມບໍ່ສະຫງົບໃນປີສົງຄາມໂລກຄັ້ງທີສອງນັ້ນເອງ. ທ່ານກ່າວວ່າ ຜູ້ເປັນອ້າຍ ເພາະຝັ່ງນັ້ນສະຖານະການລຳບາກຫຼາຍ. ຂ້າພະເຈົ້າບໍ່ພໍໃຈຄຳຕອບນັ້ນ ຈຶ່ງຖາມວ່າ ມີທະຫານຝຣັ່ງເສດຈັກນາຍທີ່ບ້ານຫ້ວຍຊາຍ ແລະ ໄດ້ຮັບຄຳຕອບວ່າ ມີບໍ່ເຖິງຮອດ 40 ຄົນດອກ. ຂ້າພະເຈົ້າເຫັນດ້ວຍວ່າ ເຮົາກໍສາມາດກິນທະຫານຝຣັ່ງເສດເປັນອາຫານເຊົ້າໄດ້. ທ່ານນາຍອຳເພີເລີ່ມວິຕົກກັງວົນຢ່າງມາກມາຍ ແລະ ກະວົນກະວາຍ ແລະ ໄດ້ອະທິບາຍວ່າ ຫ້ວຍຊາຍເປັນຂອງປະເທດອື່ນທີ່ເປັນມິດຕະພາບກັບພວກເຮົາ. ໝາຍຄວາມວ່າ ມິດຕະພາບໄຕລາວ ແລະ ຖ້າພວກເຮົາ ຍຶດຫ້ວຍຊາຍໄດ້ ບັນຫາໃຫຍ່ກໍຈະເກີດຂຶ້ນ. ທ່ານນາຍອຳເພີ ຂໍຢ່າໃຫ້ເຮົາໄປຄິດສົນໃຈເລື່ອງນີ້ເລີຍ. ເຮົາຍອມຮັບຂໍ້ໂຕ້ແຍ້ງຂອງນາຍອຳເພີ ແລະ ເດີນທາງກັບຊຽງແສນດ້ວຍຄວາມເສົ້າໃຈ. ເພາະເຮົາໄດ້ເຫັນບ້ານຫ້ວຍຊາຍແລ້ວ ແຕ່ກໍຍັງໄປບໍ່ໄດ້. ທັນທີທີ່ພວກເຮົາມາເຖິງຊຽງແສນ, ຂ້າພະເຈົ້າກໍບອກອ້າຍສົມບູນ ແລະ ເຂົາກໍແນະນຳຂ້າພະເຈົ້າວ່າ ນາຍອຳເພີເວົ້າຖືກຕ້ອງທຸກປະການ ແລະ ຂ້າພະເຈົ້າຄວນເລີກຄິດທີ່ຈະກໍ່ເລື່ອງວຸ່ນວາຍ ເພາະຄົນທີ່ຈະຖືກລົງໂທດຄືຜູ້ເປັນອ້າຍຂອງຂ້າພະເຈົ້າ ຄືພະຍາຫົວຂອງຜຸຍຊະນະນິກອນນັ້ນເອງ. ໃນຄວາມເປັນຈິງ, ການທີ່ຂ້າພະເຈົ້າຢາກພົບໜ້າເຫັນຕາຜູ້ເປັນອ້າຍ ເປັນຄວາມຄິດທີ່ຍັງບໍ່ບັນລຸນິຕິພາວະ, ເຊິ່ງຂ້າພະເຈົ້າບໍ່ໄດ້ຄິດໃຫ້ຮອບຄອບ. ນອກຈາກນີ້ແລ້ວ, ຂ້າພະເຈົ້າບໍ່ແນ່ໃຈວ່າ ຜູ້ເປັນອ້າຍຢາກເຫັນໜ້າຂ້າພະເຈົ້າຫຼືບໍ່. ນີ້ກໍມີບັນຫາໜຶ່ງ, ເພາະຂ້າພະເຈົ້າໄດ້ໜີໄປເມືອງໄທແລ້ວ. ຂ້າພະເຈົ້າມີຊື່ສຽງວ່າເປັນຄົນທໍລະຍົດຕໍ່ຝຣັ່ງເສດ ແລະ ຂາຍລາວໃຫ້ໄທ. ເລື່ອງນີ້ໄດ້ຈາງຫາຍໄປແລ້ວ, ຂ້າພະເຈົ້າຕ້ອງການປ່ອຍມັນໄປ ແລະ ບໍ່ໄດ້ຄິດເລື່ອງນີ້ອີກ ຕະຫຼອດເວລາທີ່ກອງທະຫານມ້າສ່ວນໜຶ່ງປະຈຳການຢູ່ທີ່ຊຽງແສນ ຄົງເປັນເລື່ອງຍາກລຳບາກ ແລະ ໜ້າຫງຸດຫງິດສຳລັບຊາວຊຽງແສນ. ດ້ວຍເຫດນີ້ ເພຍສົມບູນຈຶ່ງກະຊິບກັບຂ້າພະເຈົ້າວ່າ ຊາວບ້ານຢ້ານທະຫານມ້າຫຼາຍທີ່ສຸດ ແລະ ຂໍໃຫ້ຂ້າພະເຈົ້າມາຊຽງແສນຫຼາຍຄັ້ງເລື້ອຍໆ ເພາະຮູ້ສຶກເໝືອນວ່າຢູ່ບ້ານທີ່ນັ້ນເໝືອນປະເທດລາວເຮົາ ເຊັ່ນດຽວກັນກັບຄືສາຍເລືອດອັນດຽວກັນ, ແຕ່ມັນສອງລັດທິແນວທາງການເມືອງ, ແຕ່ເຊື້ອຊາດ ເຊື້ອສາຍເລືອດແມ່ນຊາດລາວອັນດຽວກັນ. ຂ້າພະເຈົ້າຢູ່ທີ່ນັ້ນຫຼາຍເດືອນ ແລະ ມີເລື່ອງໜ້າສະໜຸກມ່ວນຊື່ນເກີດຂຶ້ນຢ່າງຫຼວງຫຼາຍທີ່ນັ້ນ, ຕົວຢ່າງເຊັ່ນວ່າ ເມື່ອຮູ້ວ່າສາມີຂອງພວກເຂົາພັກຢູ່ພື້ນທີ່ຊຽງຮາຍ, ແມ່ຈັນ ແລະ ຊຽງແສນ, ພັນລະຍາຂອງນາຍທະຫານກໍຈະມາຢ້ຽມຢາມສາມີ, ບາງຄົນກໍມາ 2 ວັນ 3 ວັນ, ບາງຄົນ 7 ວັນ ຫຼື 8 ວັນ ແລະ ບາງຄົນກໍຢູ່ທີ່ນັ້ນເລີຍ, ເຊິ່ງເປັນເລື່ອງທີ່ໜ້າຍິນດີສຳລັບພວກຂ້າພະເຈົ້າທີ່ເປັນເພື່ອນຂອງພວກເຂົາ, ເພາະເຮົາໄດ້ກິນອາຫານທີ່ຜູ້ຍິງເຮັດກິນເປັນ ທຳເປັນ, ເຮັດເປັນ ທຳເປັນ, ອາຫານແບບລາວໆ. ເວລາ 1 ຫຼື 2 ປີນັ້ນ, ນັບຕັ້ງແຕ່ເຮົາອອກຈາກສະໜາມຮົບ, ເຮົາກິນແຕ່ປາເຄັມທີ່ຄົນຮັບໃຊ້ຂອງນາຍທະຫານປຸງແຕ່ງ ແລະ ຜັດກັບນ້ຳພິກ. ສອງມາ, ນາຍທະຫານມ້າໃນຖານະເປັນນາຍສະຖານີ. ໃນກຸ່ມນາຍທະຫານມ້ານັ້ນ ມີທະຫານມ້າເປັນຂຸນນາງ ແລະ ທະຫານລາບເປັນສາມັນຊົນ, ຈຶ່ງສາມາດນຳດອກໄມ້ຍິງສາວແຫ່ງເມືອງຊຽງຕຸງມາດ້ວຍຕະຫຼອດເວລາທີ່ພວກເຂົາຢູ່ດ້ວຍກັນທີ່ຊຽງແສນ. ພວກເຂົາມີຄວາມສຸກຫຼາຍທີ່ສຸດ. ວັນໜຶ່ງ ເຂົາໄດ້ຮັບໂທລະສັບຈາກລຳປາງແຈ້ງວ່າ ພັນລະຍາຄົນສຳຄັນຂອງເຂົາຈະເດີນທາງຈາກກຸງເທບມາຊຽງແສນ ແລະ ຂໍໃຫ້ເຂົາຫາລົດມາຮັບ. ຮຸ່ງອະລຸນວັນໃໝ່ຂຶ້ນມາ, ເຂົາບອກພັນລະຍາຊາວຊຽງຕຸງໃຫ້ກັບໄປຢ້ຽມຢາມຊຽງຕຸງຈັກ 7 ວັນ ຫຼື 8 ວັນ ແລ້ວຄ່ອຍກັບຊຽງແສນ. ພັນລະຍາຄົນຊຽງຕຸງຂອງເຂົາອອກເດີນທາງໃນຕອນເຊົ້າ ແລະ ພັນລະຍາຄົນສຳຄັນຂອງເຂົາເດີນທາງເຖິງຊຽງແສນໃນບ່າຍວັນດຽວກັນນັ້ນ. ມີງານລ້ຽງໃຫຍ່ເພື່ອຕ້ອນຮັບພັນລະຍາ. ໃນເວລານັ້ນ, ຮ້ອຍເອກໄດ້ລົມກັບເພື່ອນໆວ່າ ເຂົາສາມາດຫຼີກລ່ຽງອຸບັດຕິເຫດລົດໄຟຕຳກັນລະຫວ່າງກຸງເທບ ແລະ ຊຽງຕຸງໄດ້ຢ່າງງ່າຍດາຍ. ເຮົາທຸກຄົນຕ່າງຕົບມືໃຫ້ກັບຄວາມສຳເລັດຂອງເຂົາ. ເຖິງຢ່າງໃດກໍຕາມ, ພັນລະຍາຄົນສຳຄັນຂອງເຂົາ ເຊິ່ງບອກວ່າຈະຢູ່ພຽງ 2-3 ວັນ ເພາະຄິດເຖິງລູກໆທີ່ໄປໂຮງຮຽນ, ກັບປ່ຽນໃຈ ແລະ ຕັດສິນໃຈຢູ່ທີ່ຊຽງແສນຕໍ່ໄປເລື້ອຍໆ ໂດຍບໍ່ມີກຳນົດ. ບາງທີພັນລະຍາຂອງເຈົ້າໜ້າທີ່ອີກຄົນໜຶ່ງອາດຈະກະຊິບກັບນາງວ່າ ສາມີຂອງນາງມີພັນລະຍາທີ່ຍັງບໍ່ບັນລຸນິຕິພາວະຈາກເມືອງເກງ. ໃນຂະນະນັ້ນ, ນາຍສະຖານີກັງວົນຫຼາຍທີ່ສຸດ ແລະ ຫາທາງອອກບໍ່ໄດ້ພາຍໃນ 6 ຫຼື 7 ວັນ. ເຮົາໄດ້ຮັບເຊີນໄປງານລ້ຽງທີ່ບໍລິສັດຂອງເຂົາຈັດໄວ້. ສະຖານະການບໍ່ຄ່ອຍດີນັກ ແລະ ເຮົາຕ້ອງການອອກຈາກງານລ້ຽງ, ແຕ່ນາຍສະຖານີບໍ່ຍອມໃຫ້ເຮົາໄປ ແລະ ຍັງຄົງ ຍື່ນວິສກີໃຫ້ເຮົາເລື້ອຍໆ ຈົນເຮົາທົນບໍ່ໄຫວແລ້ວຈຶ່ງຈາກໄປ. ເບິ່ງເໝືອນວ່າຫຼັງຈາກທີ່ເຮົາຈາກໄປ, ລົດໄຟຈາກກຸງເທບ ແລະ ລົດໄຟຈາກເມືອງຊຽງຕຸງກໍເຊັ່ນກັນ ຕຳກັນ ແລະ ນາຍສະຖານີເກືອບເສຍຊີວິດ. ເລື່ອງມີຢູ່ວ່າ ຫຼັງຈາກທີ່ພວກເຮົາທຸກຄົນອອກໄປແລ້ວ, ຮ້ອຍເອກກໍເຂົ້ານອນ. ແຕ່ກ່ອນທີ່ຈະເຂົ້ານອນກັບພັນລະຍາຊາວໄທ, ເຂົາຕ້ອງເດີນຜ່ານພັນລະຍາຄົນຊຽງຕຸງທີ່ນອນຢູ່ນອກຫ້ອງນອນຂອງເຂົາ. ພັນລະຍາຂອງຜູ້ໜຸ່ມຂອງເຂົາເອີ້ນເຂົາ ແລະ ບອກວ່ານາງຕ້ອງການໂອ້ລົມກັບເຂົາຈັກສອງສາມຄຳກັບຮ້ອຍເອກ. ຢຸດຢູ່ທີ່ນັ້ນເພື່ອໂອ້ລົມກັບພັນລະຍາຜູ້ໜຸ່ມຂອງເຂົາ, ແຕ່ພັນລະຍາຜູ້ໃຫຍ່ຂອງເຂົາເຊິ່ງກຳລັງລໍຢູ່ເທິງຕຽງ ເອີ້ນບອກເຂົາວ່າຕຽງຂອງເຂົາຢູ່ຂ້າງໃນ ແລະ ເຂົາຄວນມານອນ ແລະ ຖ້າເຂົາມີເລື່ອງຫຍັງຈະເວົ້າຈະໂອ້ລົມ, ເຂົາກໍຄວນຈະເວົ້າໃນມື້ວັນໃໝ່. ຮ້ອຍເອກກຳລັງຈະເຂົ້ານອນ. ພັນລະຍາຜູ້ໜຸ່ມຂອງເຂົາຈົ່ມວ່າ ເຂົາຢູ່ນຳກັນມາຫຼາຍວັນແລ້ວ ແລະ ວັນນີ້ນາງມາເຖິງ ແລະ ຕ້ອງການຈະໂອ້ລົມກັບສາມີຂອງນາງຈັກສອງສາມຄຳ. ນາງຈຶ່ງຄວ້າຂາຂອງເຂົາໄວ້. ເມື່ອພັນລະຍາຄົນກົກຂອງເຂົາເຫັນນາງຈັບຂາຂອງເຂົາ, ນາງຈຶ່ງຈັບທີ່ຄໍຫອຍຂອງເຂົາ ແລ້ວດຶງທັງສອງດຶງຢ່າງແຮງຈົນເຂົາຖືກຖິ້ມໄວ້ເຄິ່ງໜຶ່ງເທິງຕຽງ ແລະ ເຄິ່ງໜຶ່ງບົນພື້ນ. ພັນລະຍາຄົນຊຽງຕຸງຂອງເຂົາຮູ້ດີວ່າຕົນເອງຈະເປັນຜູ້ເສຍປຽບ, ຈຶ່ງຄວ້າດຶງພວງໝາກໄຂ່ຫຳຂອງເຂົາໄວ້. ຈາກບ້ານທີ່ເຄີຍຢູ່ ຈາກທຸກຢ່າງໃຫ້ກັບຄວາມທຸກ ສຽງປືນໄລ່ຫຼັງຕາມມາມາ ທຳໃຫ້ຫົວໃຈແຕກສະຫຼາຍໄປ. ເຮົາມີພຽງຝັນ ແລະ ຄວາມຫວັງ ແຕ່ກັບຖືກລັກໄສໃຫ້ຕ້ອງໜີ ຈາກບ້ານທີ່ເຄີຍມີຄວາມສຸກ ຈາກຄົນທີ່ຮັກ ຈາກທ້ອງຟ້າຝັນ. ບໍ່ຄ່ອຍມີໃຜ ການເມືອງພລັດພາກຈາກທີ່ຢູ່ເຄີຍຮັກ ຝັນຂອງເຮົາໂດນພັດພາໄປ ຖິ້ມຄວາມຊົງຈຳທີ່ສວຍງາມ ພຽງຕ້ອງການແຄ່ທີ່ເພິ່ງພາ ໃຫ້ກັບໄປຫາຄວາມສະຫງົບ. ບາງທີບໍ່ຮູ້ຈະໄປທາງໃດ ຫົນທາງຂ້າງໜ້າມືດມົນໄປ ແຕ່ໃນໃຈຍັງຄົງມີຄວາມຫວັງ ວັນໜຶ່ງຈະມີການປ່ຽນແປງ ບໍ່ຄ່ອຍມີໃຜ ການເມືອງພລັດພາກຈາກທີ່ຢູ່ເຄີຍຮັກ ຝັນຂອງເຮົາໂດນພັດພາໄປ ຖິ້ມຄວາມຊົງຈຳທີ່ງົດງາມ ພຽງຕ້ອງການແຄ່ທີ່ເພິ່ງພາ ໃຫ້ກັບໄປຫາຄວາມສະຫງົບ. ບາງທີບໍ່ຮູ້ຈະໄປທາງໃດ ຫົນທາງຂ້າງໜ້າມືດມົນໄປ ແຕ່ໃນໃຈຍັງຄົງມີຄວາມຫວັງ ວັນໜຶ່ງຈະມີການປ່ຽນແປງອີກແລ້ວ. ຄິດຮອດບ້ານທີ່ເຮົາເຄີຍຢູ່ ປູ່ທີ່ເຄີຍນອນ ແລະ ທົ່ງນາຂຽດຫອມ ພຽງຕ້ອງການຕາມປາດຖະໜາ ໃຫ້ເຮົາໄດ້ເຫັນການປ່ຽນແປງ.